ບໍລິສັດຈິງຈຽງ ສົ່ງເສີມການປູກຢາງພາລາປະຈຳເມືອງບຸນໃຕ້ ມອບເຄື່ອງຊ່ວຍເຫຼືອກຸ່ມໂຮງຮຽນປະຖົມເທດສະບານ. ໃນທ້າຍທິດຜ່ານມາ, ທີ່ກຸ່ມໂຮງຮຽນປະຖົມເທດສະບານບ້ານນາຕູນ ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອໃຫ້ແກ່ກຸ່ມໂຮງຮຽນປະຖົມເທດສະບານ ໂດຍການເຂົ້າຮ່ວມຂອງທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ຊີ ແສງແຊນ ຜູ້ອຳນວຍການບໍລິສັດຈິງຈຽງ ແລະ ທ່ານ ບຸນແກ້ວ ເລທິວັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຫົວໜ້າກຸ່ມໂຮງຮຽນປະຖົມເທດສະບານ, ການນຳເມືອງ, ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານ ວັນທອງ ອຽງມະໂນ ຫົວໜ້າກຸ່ມໂຮງຮຽນປະຖົມເທດສະບານ ແລະ ທ່ານ ບຸນແກ້ວ ເລທິວັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ລາຍງານສະພາບການຈັດຕັ້ງປະຕິບັດການຮຽນການສອນຂອງກຸ່ມໂຮງຮຽນປະຖົມເທດສະບານ ໃຫ້ຜູ້ອຳນວຍການບໍລິສັດຈິງຈຽງ ສົ່ງເສີມການປູກຢາງພາລາຮັບຊາບໂດຍຫຍໍ້, ພ້ອມທັງຂໍ້ສະເໜີຈຳນວນໜຶ່ງ. ຈາກນັ້ນ, ທ່ານ ຊີ ແສງແຊນ ຜູ້ອຳນວຍການບໍລິສັດຈິງຈຽງ ກໍໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານກໍໄດ້ກ່າວສະແດງຄວາມເປັນຫ່ວງເປັນໃຍຕໍ່ນ້ອງນັກຮຽນ ແລະ ຈະສືບຕໍ່ໃຫ້ການຊ່ວຍເຫຼືອໂຮງຮຽນປະຖົມເທດສະບານ ເພື່ອໃຫ້ນ້ອງນັກຮຽນກາຍເປັນເດັກທີ່ມີຄວາມຮູ້ຄວາມສາມາດ, ເພາະວ່ານັກຮຽນເປັນອະນາຄົດທີ່ສົດໃສຂອງຊາດ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ພັດລົມຫົກໜ່ວຍ, ສາດປູ 14 ຜືນ, ລວມມູນຄ່າທັງໝົດ 10 ລ້ານກີບ, ໂດຍໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບໍລິສັດຈິງຈຽງ ສົ່ງເສີມການປູກຢາງພາລາ. ໂອກາດລົງມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທ່ານ ຊີ ແສງແຊນ ຍັງໄດ້ມອບເງິນສົດໃຫ້ນ້ອງນັກຮຽນຜູ້ລະ 100,000 ກີບ, ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ. ໂອກາດນີ້, ທ່ານ ວັນທອງ ອຽງມະໂນ ຫົວໜ້າກຸ່ມໂຮງຮຽນປະຖົມເທດສະບານ ໄດ້ກ່າວສະແດງຄວາມຮູ້ບຸນຄຸນເປັນຢ່າງສູງມາຍັງຜູ້ອຳນວຍການບໍລິສັດທີ່ໃຫ້ການຊ່ວຍເຫຼືອໃຫ້ແກ່ກຸ່ມໂຮງຮຽນປະຖົມເທດສະບານໃນຄັ້ງນີ້ ແລະ ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ.